ຈັດກຸ່ມໂພຊະນາການຂອງເຮົານີ້ ມັນມີຢູ່ສີ່ຂັ້ນຕອນເນາະ ທີ່ວ່າກຸ່ມນ້ອງຜູ້ ກອງປະຊຸມກຸ່ມໂພຊະນາການ ຫຼື ກພຊ ແມ່ນກິດຈະກຳທີ່ສຳຄັນທີ່ສະໜັບສະໜູນໃຫ້ແມ່ຍິງໃນກຸ່ມ 1000 ມື້ ແລະ ລູກນ້ອຍຂອງເຂົາເຈົ້າ ໃຫ້ໄດ້ຮັບຄວາມຮູ້ທາງດ້ານໂພຊະນາການ ແລະ ການປ່ຽນແປງພຶດຕິກຳທາງດ້ານສຸຂະພາບ. ກອງປະຊຸມ ກພຊ ຈະຈັດຂຶ້ນໜຶ່ງຫາສອງເທື່ອຕໍ່ເດືອນ, ໃຊ້ເວລາປະມານ 4 ຊົ່ວໂມງ, ໂດຍການສະໜັບສະໜູນຈາກພະນັກງານໂພຊະນາການຂັ້ນບ້ານ. ກອງປະຊຸມນີ້ເປັນພື້ນທີ່ປອດໄພ ແລະ ສະດວກສຳລັບການຮຽນຮູ້ແບບເພື່ອນສອນເພື່ອນ, ເພື່ອສ້າງຄວາມເປັນເອກະພາບຂອງແມ່ຍິງໃນຊຸມຊົນ. ຈຸດປະສົງຂອງການປະຊຸມ ກພຊ. ກອງປະຊຸມ ກພຊ ມີຈຸດປະສົງທີ່ສຳຄັນສອງຢ່າງຄື ຂໍ້ທີໜຶ່ງ ເພື່ອໃຫ້ສະມາຊິກ ກພຊ ໄດ້ຮຽນຮູ້ປະສົບການໃນການເຮັດສວນໂພຊະນາການ, ອາຫານຫົກກຸ່ມ, ນົມແມ່, ອາຫານປ່າ, ການແປຮູບອາຫານ ແລະ ບົດບາດຍິງຊາຍໃນລະຫວ່າງກອງປະຊຸມ. ຂໍ້ທີສອງ ເພື່ອສ້າງຄວາມເປັນເອກະພາບຂອງແມ່ຍິງ ແລະ ສ້າງສະພາບແວດລ້ອມທີ່ປອດໄພ, ສະດວກສຳລັບການຮຽນຮູ້ ແລະ ກອງປະຊຸມຈະສ້າງຄວາມເຂົ້າໃຈດ້ານໂພຊະນາການທີ່ດີ ເພື່ອນຳໄປໃຊ້ຢູ່ເຮືອນ. ຂະບວນການຈັດກອງປະຊຸມ. ການຈັດກອງປະຊຸມ ກພຊ ປະກອບມີສີ່ຂັ້ນຕອນທີ່ສຳຄັນດັ່ງນີ້. ຂັ້ນຕອນທີໜຶ່ງ ພາກເລົ່າເລື່ອງ. ຂັ້ນຕອນທີສອງ ເບິ່ງວິດີໂອ ແລະ ການຮຽນຮູ້ແບບເພື່ອນສອນເພື່ອນ. ຂັ້ນຕອນທີສາມ ການແປຮູບອາຫານ ແລະ ແຕ່ງກິນ. ຂັ້ນຕອນທີສີ່ ລາຍງານ, ການຄຸ້ມຄອງການເງິນ ແລະ ວາງແຜນກອງປະຊຸມ. ຕໍ່ໄປເຮົາຈະມາເບິ່ງລາຍລະອຽດແຕ່ລະຂັ້ນຕອນນຳກັນ. ຂັ້ນຕອນທີໜຶ່ງ ພາກເລົ່າເລື່ອງ 40 ນາທີ. ໃນພາກເລົ່າເລື່ອງ, ແມ່ຍິງຈະແລກປ່ຽນປະສົບການກ່ຽວກັບການປະຕິບັດສິ່ງທີ່ຖືກແນະນຳ ແລະ ຮັບມືກັບຄວາມທ້າທາຍຜ່ານການສົນທະນາລະຫວ່າງໝູ່ເພື່ອນ. ຫົວຂໍ້ທັງຫົກເລື່ອງທີ່ຈະສົນທະນາຄື ໜຶ່ງ ຫົກກຸ່ມອາຫານ, ສອງ ສວນຄົວໂພຊະນາການ, ສາມ ນົມແມ່, ສີ່ ອາຫານປ່າ, ຫ້າ ການປຸງແຕ່ງອາຫານ, ຫົກ ບົດບາດຍິງຊາຍ. ຜູ້ອຳນວຍຄວາມສະດວກຈະມອບບັດຮູບທີ່ກ່ຽວຂ້ອງໃຫ້ແກ່ກຸ່ມສະມາຊິກເລືອກບັດ ແລະ ອະທິບາຍສິ່ງທີ່ລາວໄດ້ເຮັດມາ, ແລ້ວຖາມສະມາຊິກອື່ນວ່າມີໃຜເຮັດຄືກັນບໍ່. ຈາກນັ້ນໃຫ້ເລົ່າປະສົບການ ແລະ ສົນທະນາກ່ຽວກັບສິ່ງທ້າທາຍ ແລະ ປັດໄຈຄວາມສຳເລັດ. ເລື່ອງເຫຼົ່ານີ້ຈະເປັນພື້ນຖານໃນການສ້າງວິດີໂອຊຸມຊົນໃນຂັ້ນຕໍ່ໄປ. ຂັ້ນຕອນທີສອງ ເບິ່ງວິດີໂອ 60 ນາທີ. ຫຼັງຈາກສຳເລັດພາກເລົ່າເລື່ອງແລ້ວ, ຈະສາຍວິດີໂອອີງຕາມປະຕິທິນກິດຈະກຳການປ່ຽນແປງພຶດຕິກຳທາງສັງຄົມປະຈຳປີ. ວິດີໂອເຫຼົ່ານີ້ເປັນວິດີໂອຊຸມຊົນທີ່ຖ່າຍທຳໂດຍຊາວບ້ານເອງ, ເຮັດໃຫ້ງ່າຍຕໍ່ການເຂົ້າໃຈ ແລະ ສາມາດນຳໄປປະຕິບັດໄດ້ຈິງ. ຫຼັງຈາກເບິ່ງວິດີໂອສຳເລັດ, ຜູ້ອຳນວຍຄວາມສະດວກຈະຖາມສະມາຊິກວ່າໄດ້ຮຽນຮູ້ຫຍັງແດ່ຈາກວິດີໂອ ແລະ ເລີ່ມການສົນທະນາລະຫວ່າງສະມາຊິກເພື່ອແລກປ່ຽນຄວາມຄິດເຫັນ ແລະ ປະສົບການ. ຂັ້ນຕອນທີສາມ ການແປຮູບອາຫານ 2 ຊົ່ວໂມງ. ເມື່ອສຳເລັດການເບິ່ງວິດີໂອແລ້ວ, ສະມາຊິກຈະຮຽນຮູ້ວິທີການແປຮູບອາຫານ ໂດຍການເຮັດຜົງອາຫານເສີມ ດ້ວຍສູດອາຫານທີ່ແຕກຕ່າງກັນໃນແຕ່ລະເດືອນ. ນີ້ແມ່ນກິດຈະກຳທີ່ໃຫ້ສະມາຊິກໄດ້ລົງມືປະຕິບັດຈິງ, ພ້ອມທັງສ້າງອາຫານທີ່ມີໂພຊະນາການສູງສຳລັບລູກນ້ອຍຂອງເຂົາເຈົ້າ. ຫຼັງຈາກເຮັດຜົງອາຫານສຳເລັດ, ກໍຈະແຕ່ງອາຫານ ແລະ ກິນນຳກັນ ເພື່ອເປັນການສົ່ງເສີມຄວາມສາມັກຄີໃນກຸ່ມ. ຂັ້ນຕອນທີສີ່ ລາຍງານ ແລະ ວາງແຜນ 20 ນາທີ. ຫຼັງຈາກສຳເລັດການເຮັດຜົງອາຫານ ແລະ ກິນນຳກັນແລ້ວ, ຄະນະກຳມະການ ກພຊ ຕ້ອງລາຍງານກ່ຽວກັບການນຳໃຊ້ເງິນ ແລະ ການເກັບຮັກສາເງິນໃຫ້ແກ່ສະມາຊິກທຸກຄົນຮັບຮູ້ ເພື່ອຄວາມໂປ່ງໃສ. ຈາກນັ້ນກໍວາງແຜນສຳລັບກອງປະຊຸມເທື່ອຕໍ່ໄປ, ເຊິ່ງປະກອບດ້ວຍແຜນອາຫານ, ງົບປະມານ ແລະ ກຽມວິດີໂອໄວ້ສາຍໃນເທື່ອຕໍ່ໄປ. ສຸດທ້າຍ, ທຸກຄົນຈະຊ່ວຍກັນເຮັດຄວາມສະອາດສະຖານທີ່ ແລະ ລ້າງຖ້ວຍຈານນຳກັນກ່ອນກັບເຮືອນ. ກອງປະຊຸມກຸ່ມໂພຊະນາການ ຫຼື ກພຊ ເປັນເວທີສຳຄັນທີ່ຊ່ວຍສົ່ງເສີມການຮຽນຮູ້ດ້ານໂພຊະນາການ ແລະ ການປ່ຽນແປງພຶດຕິກຳທີ່ດີ ຜ່ານສີ່ຂັ້ນຕອນທີ່ງ່າຍດາຍ: ການເລົ່າເລື່ອງ, ການເບິ່ງວິດີໂອ, ການແປຮູບອາຫານ ແລະ ການລາຍງານວາງແຜນ. ສະມາຊິກໄດ້ຮຽນຮູ້ແບບເພື່ອນສອນເພື່ອນ ແລະ ນຳຄວາມຮູ້ໄປປະຕິບັດຈິງ ແລະ ຮ່ວມກັນສ້າງອະນາຄົດທີ່ດີກວ່າສຳລັບແມ່ ແລະ ເດັກ ຜ່ານກອງປະຊຸມ ກພຊ.